two three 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 ໂອ້ໂຫ. ໂອ້ ມີລອບໝູນນີ້ທາງຂາດ. ທີມງານຫຼິ້ນຂີ້ຕົມກໍຫຼິ້ນຕໍ່ໄປ ຫຼິ້ນເພື່ອຄວາມມ່ວນຊື່ນທຸກຄົນເອີຍ. ເອົາ ຕອນນີ້ເຂົາເຈົ້າຫວ່ານເງິນແລ້ວນະທຸກຄົນ ໃບ 20 ບາດ ຫຼືຍາດກັນກະທຶດໜຶ່ງນ້ອງ. ໂອ້ ປະມານ 300 ນະທຸກຄົນເອີຍ. ຕອນນີ້ທຸກຄົນເອີຍ ເຂົາເຈົ້າເອົາບັ້ງໄຟໝື່ນມາຈູດເລີຍນະ ເປີດງານນະທຸກຄົນ ບັ້ງໄຟໝື່ນມາເປີດງານເລີຍນະ. ຮ້ານກໍແມ່ນຢູ່ທົ່ງນາເລີຍນະທຸກຄົນ ປີນີ້ເປັນປີແລກເດ້ ບຸນບັ້ງໄຟ ອັນນ່າ ບ້ານນ້ຳບໍ່ ເມືອງ ອັນນ່າ ໄກສອນ ແຂວງສະຫວັນນະເຂດນະທຸກຄົນ. ໂອ້ໂຫ ເດັກນ້ອຍ ເດັກນ້ອຍໂຄດຫຼາຍ ເປັນຕາຢ້ານນະ. ປີນີ້ເປັນປີແລກນະທຸກຄົນເອີຍ ເຂົາເຈົ້າເຮັດຢູ່ບ້ານນີ້. ລຸ້ນເບິ່ງນຳກັນວ່າຊິເປັນຈັ່ງໃດເນາະ ບັ້ງໄຟໝື່ນຈູດຫັ້ນນະ ບັ້ງແລກເປີດງານເລີຍ. ເລີ່ມຫຼິ້ນຂີ້ຕົມແລ້ວບາດນີ້. ໂອ້ໂທ້ ເລີ່ມຫຼິ້ນຂີ້ຕົມແລ້ວບາດນີ້ທຸກຄົນເອີຍ ຄັກນາ. ຝົນຕົກໃໝ່ ຝົນຕົກໃໝ່ ມັນມື່ນ ມັນມື່ນທຸກຄົນເອີຍ. ທາງນະເຂົາເຈົ້າເຮັດຫັ້ນນະ ສັ່ນອີ່ຫຼີທຸກຄົນເອີຍ ເປັນຕາຢ້ານວ່າສັ່ນໄປໃສ່ລອຍແບບວ່າຄືຍົນໄປນັ້ນນະທຸກຄົນ ມັນຈະບໍ່ຂຶ້ນຖຽງນະ. ແຕ່ວ່າເຂົາເຈົ້າກໍມີເຫຼັກເສີມນະ ມາເຮັດໃຫ້ອັນນ່າມັນຊື່ນະທຸກຄົນເນາະ ຢ້ານມັນຊັດໄປ ຊັດລອຍ ລອຍອັນຕະລາຍນະທຸກຄົນນະ ຖ້າບັ້ງໄຟລອຍ. ເພາະວ່າປີນີ້ເປັນປີແລກແນ່ເຂົາເຈົ້າເຮັດຢູ່ບ້ານນີ້ນະ ເຂົາກໍເລີຍບໍ່ຮູ້ຈັກວ່າຕ້ອງເຮັດແບບໃດເນາະ ຫ້າງມັນຈັ່ງມາດຕະຖານ. ແຕ່ວ່າຫ້າງນີ້ເປັນ ຕາມທີ່ສັງເກດແລ້ວບໍ່ມາດຕະຖານປານໃດ ແຕ່ວ່າເຂົາເຈົ້າກໍ ອັນນ່າ ເອົາເຫຼັກໃສ່ເດ້ທຸກຄົນ. ເລີ່ມຫຼິ້ນຂີ້ຕົມແລ້ວບາດນີ້ ເສັດຄັກບາດນີ້ ຄັກນາທຸກຄົນເອີຍ ແຕກແຊວໆ. ໂອ້ ແຕກໜີແຊວໆ ຄົນ ຂ້ອຍກໍຢ້ານເດີ ຢ້ານຂີ້ຕົມ. ຄັກນາທຸກຄົນເອີຍ ພໍດີເພາະວ່າມັນມີນ້ຳແນ່ ພໍດີຫຼິ້ນເລີຍ ຫຼິ້ນຂີ້ຕົມກໍໄດ້. ເດັກນ້ອຍນີ້ແຫຼະມາຢູ່ໃກ້ຫ້າງ ອັນຕະລາຍ. ປີແລກກໍຍັງຫຼິ້ນຄັກນະທຸກຄົນເອີຍ ປີແລກນະ. ເກືອກໄປເລີຍບັດນີ້ ໂອ້ໂທ້. ໂທ້ ບັ້ງໄຟຍັງບໍ່ຂຶ້ນຊ້ຳ ລົງຕົງກ່ອນແຫຼະ. ຄັກນາທຸກຄົນເອີຍ. ທາງເດັກໆກໍມາລໍຖ້າເກັບເງິນຫຼາຍຂະໜາດ ຮອດສະບໍ່ 1,000 ແຕກໜີຂີ້ຕົມ. ເຂົາຫຼິ້ນຂີ້ຕົມເນາະ ບໍ່ໃຫ້ເວົ້າເລີຍນະທຸກຄົນເອີຍ ໃຜຢູ່ໃກ້ຫ້າງນະ ຫວ່ານໃສ່ ຫວ່ານໃສ່. ຄົນຖ່າຍຮູບ ຄົນຖ່າຍຮູບຫຼາຍອີ່ຫຼີ. ບັ້ງແລກ ຈູດບັ້ງແລກເລີຍນະ ບັ້ງໄຟໝື່ນນະ. ເອີດ ຊິຫຼິ້ນຂີ້ຕົມເລີຍ. ຫຼິ້ນແບບໃດນີ້ ຫວ່ານໄປທົ່ວເລີຍ. ໂອ້ຍ ເຮັດແບບນີ້ມັນກະປຽກໝົດທຸກຄົນແຫຼະ ໃຜທີ່ອັນນັ້ນບໍ່ຢາກປຽກກໍໄດ້ປຽກແລ້ວແບບນີ້ນະທຸກຄົນ. ຫວ່ານຂີ້ຕົມໄປທົ່ວເລີຍ. ບົວສອນ ບົວສອນ ພາສາຖິ່ນເຮົາ. ອັນນີ້ 6 ບາດເນາະ ເຈ້ບີນີ້ປະກອບມາອີກ 500 ບາດເນາະ ພີ່ນ້ອງເນາະ. ຈູດບັ້ງແລກເລີຍນະທຸກຄົນເອີຍ ບັ້ງໄຟໝື່ນບັ້ງແລກ ຄັກນາທຸກຄົນເອີຍ. ວານນີ້ເຮັດປີແລກກໍຍັງຮູ້ສຶກວ່າຍັງມ່ວນນະ ຖ້າເຮັດປີຕໍ່ໆໄປແຮ່ງມ່ວນກວ່ານີ້ນະທຸກຄົນເອີຍ. ອັນນີ້ເປັນບ້ານນ້ຳບໍ່ ເມືອງໄກສອນ ແຂວງສະຫວັນນະເຂດນະທຸກຄົນ ຢູ່ຕິດຂອບເຂດເມືອງໄຊບູລີ ເມືອງໄຊບູລີ ແຂວງສະຫວັນນະເຂດນະທຸກຄົນ ຕິດກັບຂອບເຂດຊາຍແດນ ຢູ່ໃກ້ໆກັນ. ເອົາ ຕອນນີ້ໜ້າຈະແລ້ວແລ້ວນະທຸກຄົນ ສຳລັບການຖ່າຍຮູບ ຕໍ່ໄປກໍຈະເປັນການຈູດ ຫຼືວ່າການໂລຍເງິນກ່ອນເນາະ ຕ້ອງໂລຍນາກກ່ອນທຸກຄົນເອີຍ. ລໍລຸ້ນ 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 ທີມງານຫຼິ້ນຂີ້ຕົມກໍຫຼິ້ນໄປເລື້ອຍໆ. ກຳມະການ ກຳມະການໜ້າຮ້ານເດີ ພົວພັນເນາະ ແລ້ວກໍແຈ້ງຂຶ້ນມາທາງຄະນະກຳມະການທາງເທິງເດີ. ເອົາ ຕອນນີ້ເຂົາເຈົ້າຫວ່ານເງິນແລ້ວນະທຸກຄົນ ໃບ 20 ບາດ ຫຼືວ່າໃບ 20 ບາດພຸ້ນນະທຸກຄົນເອີຍ. ອໍໂທ້ ຍາດກັນກະທຶດຕຶງດອງ ລົມມັນພັດມາທາງນີ້. ໂອ້ ປະມານ 200-300 ນະທຸກຄົນເອີຍ. ລົມມັນພັດມາທາງນີ້ນະທຸກຄົນເອີຍ. ກໍຍາດກັນກະທຶດຕຶງນອງ. ໃຊ້ຫຼິ້ນຂີ້ຕົມກໍຫຼິ້ນຄັກກະລີ ຫວ່ານໄປເລີຍ. ເດັກນ້ອຍແຕ່ຍາດເງິນກໍຍາດຢູ່ທຸກຄົນເອີຍ. ຍັງບໍ່ເບິດຢູ່ເງິນນະ. ເອົາຄ້າງ ຄ້າງ ຄ້າງໃບນັ້ນ ຄ້າງຢູ່ຫ້າງເລີຍໃບນັ້ນ. ຍັງຈູດອັນນະບັ້ງກະໂພກອີກ. ດັງແຮງອີ່ຫຼີ. ຕຽມຊັອດ ຕຽມຊັອດ ບາດນີ້ຕຽມຊັອດ ຕຽມຊັອດ. ສາມ ສອງ ໜຶ່ງ ໄປ. ສົງໄສໄຟບໍ່ເຂົ້າບໍ່ຈັກ. ໂອ້ ຊື້ທະລີ ທະລີ ທະລີ ໂອ້ໂຫ. ໂອ້ ມີລອບໝູນອີກ ຫາງຂາດ ຫາງຂາດທຸກຄົນເອີຍ ຂຶ້ນໄປເມື່ອກີ້ນີ້. ທີມງານຫຼິ້ນຂີ້ຕົມກໍຫຼິ້ນຕໍ່ໄປ ຫຼິ້ນເພື່ອຄວາມມ່ວນຊື່ນທຸກຄົນເອີຍ. ຄັກຢູ່ ຄັກຢູ່ ບ້ານນີ້ກໍໄດ້ ພໍດີຝົນຕົກ ມັນມີນ້ຳ ຫຼິ້ນພໍດີຄັກທຸກຄົນເອີຍ. ບັ້ງ 6 ໂລ 6 ໂລ 3 ໂລ ບັ້ງ 3 ໂລບໍ່? ລໍລຸ້ນ ລໍລຸ້ນທຸກຄົນ ເປັນຈັ່ງໃດ? ໂອ້ ມັນແໜ້ນພຸ້ນບໍ່ ແບບບໍ່ຢາກຂຶ້ນເລີຍ. ພໍດົນໆໜຶ່ງ. ໂອ້ ຖືວ່າງາມຢູ່ ງາມຢູ່. ເອົາລົງຕົມເລີຍ ເຈົ້າຂອງບັ້ງໄຟ ເອົາເຈົ້າຂອງບັ້ງໄຟລົງຕົມ ບັ້ງໄຟຂຶ້ນກໍເອົາລົງນະທຸກຄົນ. ທີມງານນະ ຫຼິ້ນຂີ້ຕົມ ນັ່ງລໍລຸ້ນບັ້ງໄຟຢູ່ໃກ້ໆຫ້າງເລີຍ ໃກ້ຖານເລີຍ. ຖານຢູ່ໃນນີ້ ຈູດຂຶ້ນເລື້ອຍໆ ສຳລັບບັ້ງໄຟນະທຸກຄົນ. ທີມງານຫຼິ້ນຂີ້ຕົມ ວ້າວ ໂອ້ ຄັກຫຼາຍ ຄັກຫຼາຍທຸກຄົນ. ຊອດພ້ອມກັນສອງຝັ່ງເລີຍບໍ່? ບໍ່ເຂົ້າ. ເຕະຕໍ່ໃໝ່. ບໍ່ເຂົ້າຊ້ຳທຸກຄົນ. ຕອນບໍ່ເຂົ້ານະເມື່ອກີ້ນີ້ທຸກຄົນເອີຍ. ບັດນີ້ພ້ອມຊອດ ພ້ອມຂຶ້ນແລ້ວ ພ້ອມຂຶ້ນແລ້ວບັດນີ້. ອ້າວ ລໍລຸ້ນ ລໍລຸ້ນ ລໍລຸ້ນ. ໝູນຕິວໆເລີຍ ໝູນຕິວໆເລີຍ. ທີມງານລົງຂີ້ຕົມ. ໂອ້ ບໍ່ມີໃຜຍອມໃຜ ຄັກໜາທຸກຄົນເອີຍ. ເອົາ ສຳລັບບັນດາບັ້ງໄຟຕອນນີ້ກຳລັງກຽມທີ່ຈະຈູດຂຶ້ນ ຫຼືວ່າຊອດຂຶ້ນນະທຸກຄົນນະ. ບັ້ງໜຶ່ງນະແມ່ນຕໍ່ບໍ່ເຂົ້າ ກໍເລີຍບໍ່ໄດ້ຈູດ ຈູດແຕ່ບັ້ງດຽວນະທຸກຄົນ. ບໍ່ຍອມອອກຈາກຫ່າງ ອັນຕະລາຍເດີທຸກຄົນ ຢູ່ໄກ. ໂອ້ ໄປຫຍັງ ເຂົ້າບ້ານເນາະ ອອກນອກບ້ານພຸ້ນ. ໂອ້ ເບິ່ງທີມຫຼິ້ນຂີ້ຕົມນະທຸກຄົນ ຄະນະມ່ວນຊື່ນປະຈຳບ້ານເນາະ ຫຼິ້ນຕົມບັນນາເພື່ອຄວາມມ່ວນຊື່ນນະທຸກຄົນ. ເອີ ຄືໄປທາງນັ້ນ. ຄະນະມ່ວນຊື່ນ ຄະນະມ່ວນຊື່ນ ຄະນະລົງຕົມ. ຊອດເລີຍບໍ່? ໂອ້ ຊ້າງຍັງບໍ່ລົງ ຊິຊອດເລີຍບໍ່? ເອົາຂີ້ຕົມມາຫາທ່າໃສ່ໝູ່ແລ້ວບັດນີ້. ອາກາດມັນຮ້ອນທຸກຄົນເອີຍ ເໝາະສຳລັບການລົງຕົມ. ເອົາ ຊິຊອດອັນນະບັ້ງເທິງ ບັ້ງອັນນະທາງເໜືອນັ້ນກ່ອນທຸກຄົນເອີຍ ຊິຊອດບັ້ງທາງຊ້າຍນັ້ນກ່ອນນະທຸກຄົນ. ທີລີ ທີລີເລີຍບັ້ງນີ້. ຍ່າງເຊລະ ຄົນນະຮູ້ສຶກວ່າຢູ່ໄກ ຢູ່ໄກແຮງນະທຸກຄົນ ປຸ້ນ ໂຄດໄກ ເພາະວ່າເນັ້ນຄວາມປອດໄພເນາະ ຫຼິ້ນປີແລກກໍບໍ່ຢາກໃຫ້ມັນເກີດອຸບັດຕິເຫດນະທຸກຄົນເອີຍ ເພາະວ່າບ້ານນີ້ເຂົາເຈົ້າຫາກະເຮັດປີແລກ. ທີລີ ທີລີ ໄປທາງນັ້ນເລີຍ. ໂອ້ ໝູນຕິວໆ. ຄວັນ ຄວັນ ທຸກຄົນເອີຍ.